ເຈົ້າ ສະບາຍດີ FC ເໝິດໝູ່ສູ່ຄົນ ພໍ້ກັນອີກແລ້ວກັບຊ່ອງບ່າວໂມກເນາະ. ມື້ນີ້ບ່າວໂມກຊິ ຫຼາຍຄົນ FC ສອບຖາມບ່າວໂມກ ຢາກໃຫ້ບ່າວໂມກແນະນຳວິທີການກ້າໃນກາເຟເນາະ. ມື້ນີ້ບ່າວໂມກຊິແນະນຳເນາະ ວິທີການກ້າ. ອັນນີ້ເນື່ອງຈາກບ່າວໂມກແຊ່ໄວ້ປະມານຢູ່ 3 ມື້ ພໍດີບ່າວໂມກກະພໍດີມາຫໍ່ໄວ້ໃນເຊື້ອນີ້ 3 ມື້ເນາະ. ເບິ່ງ ມາລອງເບິ່ງ ເລີ່ມແຕກແລ້ວພີ່ນ້ອງ. ຫຼັງຈາກບ່າວໂມກ ເຫັນບໍ່ ໃນກາເຟບ່າວໂມກປອກໝົດນີ້ ເຫັນບໍ່ ນີ້ ເຫັນບໍ່ ໃນກາເຟຄືບ່າວໂມກເວົ້າ ໃນກາເຟບ່າວໂມກກະແຊ່ໄວ້ ແລ້ວກະອົບໄວ້ເນາະ ໃສ່ແພເນາະ ປະມານ ໂຕເນົ່ານີ້ຖິ້ມ ປະມານຢູ່ 3 ມື້ 3 ມື້ເປັນ 6 ມື້ ເຫັນບໍ່ ສີຂາວໆ ແລ້ວເລີ່ມແຕກ ເຫັນບໍ່ ເຫັນວ່າແຕກແລ້ວເດ້ນີ້ ເຫັນວ່າແຕກແລ້ວ ແຕກແລ້ວ 3 ມື້ບ່າວໂມກແຊ່ເນາະ ແຊ່ນ້ຳອຸ່ນ ແລ້ວກະແຊ່ໄວ້ 3 ມື້ ແລ້ວຫັ້ນບ່າວໂມກກະມາອົບໃສ່ແພເນາະ ເຮົາປະນີ້ ເລີ່ມແຕກ ເຫັນບໍ່ ສີຂາວໆ ນີ້ຢູ່ໃນນີ້ ມັນເລີ່ມຂາວແລ້ວ ເຫັນບໍ່ ເລີ່ມອອກຕາ ເຫັນບໍ່ ສີຂາວໆ ແລ້ວຫັ້ນເດີ ຖ້າເບິ່ງວິທີການກ້າ ບ່າວໂມກຊິແນະນຳວິທີການກ້າເດີ ໄປເບິ່ງນຳກັນໄປ. ໂມມເອົາ ໂມມ ການກ້າກໍບໍ່ໃຫ້ຖີ່ເກີນ ແລະ ບໍ່ໃຫ້ຫ່າງເກີນເນາະ ສ່ຳພໍດີເນາະ. ເປືອງມາປົກ ປົກສ່ຳຊາມັນເລີ່ມງອກແລ້ວ ເຮົາຈຶ່ງເອົາອອກເປືອງຫັ້ນກໍໄດ້. ເອົາ ສ່ຳນັ້ນແຫຼະ ບ່າວໂມກຊິກ້າກ່ອນ. ຫຼັງຈາກນັ້ນ ບາງເທື່ອເຮົາຂີ້ຄ້ານຖົມ ເຮົາເອົາໄມ້ຕີ ຄ່ອຍໆເດີເນາະ ຕີລົງ ຕີລົງ ຢ່າຕີແຮງເກີນເນາະ ຕີລົງ. ໂອເຄ ເອົາເບິ່ງ ເລີ່ມປົ່ງແລ້ວ ນີ້ກໍຍັງເລີ່ມແຕກແລ້ວ ເຫັນບໍ່ ສີຂາວໆ ແລ້ວອົບຄືນເນາະ ໃຫ້ມັນປຽກຕະຫຼອດເນາະ. ເອົາ ສ່ຳນັ້ນແຫຼະ ມີຫຍັງຄລິບນີ້ ຖ້າມີປະໂຫຍດ ຢາກໃຫ້ພີ່ນ້ອງແບ່ງປັນ.